ສະບາຍດີເດີທຸກຄົນ, ມື້ນີ້ເຮົາກໍຈະມາອັດຄລິບ ຄືເປັນການແກະກ່ອງຂອງໃໝ່ເນາະ, ແກະກ່ອງເບິ່ງຂອງໃໝ່ທັງຫຼາຍແຫຼ່ທີ່ແບບໄດ້ມາໃນຊ່ວງນີ້ນະ. ມີຫຼາຍອັນຫຼາຍແນວເລີຍ. ແລະນີ້ກໍເປັນເຄື່ອງສຳອາງທັງໝົດທີ່ຢູ່ໃນກະຕ່ານີ້ທີ່ໄດ້ມາໃໝ່ໃນຊ່ວງໄລຍະນີ້ເນາະ. ເອົາມາໃຫ້ເພື່ອນໆໄດ້ເບິ່ງກັນເນາະ. ອັນແລກເລີຍກໍຈະເປັນຕົວນີ້ເນາະ Maybelline New York Fit Me Foundation ເນາະ Matte Poreless ເນາະ. ຄືຕົວນີ້ຫາກໍໄດ້ມາອີກອັນໜຶ່ງ ຫຼັງຈາກທີ່ໄດ້ມາສອງອັນແລ້ວ ເປັນສີເບີ 228 ຊື່ວ່າສີ Soft Tan ເນາະ. ຕົວນີ້ເປັນການ pre-order ເຊິ່ງວ່າມັນກະເປັນສີທີ່ຄ່ອນຂ້າງເຂັ້ມກວ່າໜ້າເຮົານິດໜຶ່ງ ແຕ່ວ່າເຮົາສາມາດປະສົມກັບຕົວທີ່ມັນຂາວຂຶ້ນມາໄດ້ອີກໜ້ອຍໜຶ່ງຫັ້ນນະ ດີຄືກັນເນາະ. ແຕ່ວ່າເນື້ອຜະລິດຕະພັນແມ່ນຫຍັງໃຊ້ດີແທ້ໆເລີຍອີ່ຫຼີ. ຕົວນີ້ເກ່ຍງ່າຍ ນຸ້ມ ຕິດທົນ ນຽນ. ເອົາລະ ມາຕົວທີສອງກໍຈະເປັນຕົວນີ້ເປັນ Etude ເນາະ 101 Stick ເນາະ ຄືເປັນສີເບີ 2 ເນາະ ຈະເປັນ Contour Stick Contour and Highlight Stick ຫັ້ນນະ. ມັນຮູບແບບແທ່ງນີ້ເນາະ ກະແອບໃຊ້ໄປໄດ້ແລ້ວແຫຼະ. ເບື້ອງໜຶ່ງຂອງເພິ່ນຈະເປັນສີນີ້ ເຊິ່ງມັນເປັນສີອອກເປັນສີຂີ້ເຖົ້ານະ ສີນ້ຳຕານເທົາ ເຊິ່ງເໝາະກັບການ shading ເນາະ ເຮັດ contour ໄດ້ດີ ແລ້ວກະເປັນເງົາແສງທີ່ແບບທຳມະຊາດດີເນາະ. ອັນນີ້ເບື້ອງນີ້ກະໃຊ້ໄດ້ດີຄືກັນ. ເນຍ ມັນຈະແບບເກ່ຍງ່າຍນະ ພໍແຕ່ທາ ບໍ່ຕ້ອງອອກແຮງເລີຍ. Swatch ໃຫ້ເບິ່ງ ເຫັນບໍ່? ເຊິ່ງມັນບໍ່ເປັນສີນ້ຳຕານອອກແດງເນາະ ຕົວນີ້ຈະເປັນນ້ຳຕານອອກເທົາ ໃຊ້ດີ. ໂອເຄ ຕໍ່ໄປເລີຍ. ຕໍ່ມາກໍຈະເປັນແປ້ງເນາະ ແປ້ງຕົວນີ້ຊື່ວ່າ Also ເນາະ Loose Powder SPF 50 PA ບວກບວກບວກສາມໂຕ. ຕົວນີ້ຊື້ມາໃນລາຄາ 650 ບາດ. ມັນເປັນເນື້ອທີ່ແບບວ່າບາງເບົານຽນ ນຽນເນາະ ແລ້ວກະທີ່ສຳຄັນພັບມັນນຸ້ມອີ່ຫຼີ ນຸ້ມແບບຢາກເອົາໃສ່ໜ້າຕະຫຼອດ. ໂຕນີ້ເນາະ ແປ້ງຝຸ່ນນີ້ ຄືເອື້ອຍປານີມີຂອງ Laura Mercier ແລ້ວເນາະ ແຕ່ວ່າຢາກລອງຍີ່ຫໍ້ໃໝ່ເນາະ ກະເລີຍຊື້ມາລອງ ກະໂອເຄຢູ່ ກັນນ້ຳກັນເຫື່ອໄດ້ດີ ປະມານ 6 ຊົ່ວໂມງນີ້ແຫຼະ ຢູ່ໄດ້ເນາະ ກະດີ ເນື້ອມັນກະນຽນນະ ແລ້ວມັນກະມີ SPF ມາໃນປະລິມານ 15 ກຣາມເນາະ ກະໂອເຄຢູ່ ໂຕນີ້ໃຊ້ໄດ້ດີ. ຕໍ່ມາກໍຈະເປັນໝວດຂອງ concealer ເນາະ concealer ນີ້ກໍໄດ້ມາໃໝ່ນີ້ ໂຕນີ້ເລີຍ ສີ່ອັນເລີຍເນາະ. ນີ້ ອັນນີ້ກໍຂໍບອກວ່າທີ່ຕື່ນເຕັ້ນກັບມັນກໍຄື Essence ເນາະ ຍີ່ຫໍ້ນີ້ເປັນຂອງ Essence Lasting Perfection Ultimate Wear Concealer ເປັນອີ່ຫຍັງທີ່ແບບວ່າບລັອກເກີຫຼາຍໆຄົນບອກວ່າດີເນາະ ແລ້ວກະປົກປິດຕິດທົນອີ່ຫຍັງຊີ້ນະ ກະເລີຍຊື້ມາລອງໃຊ້ເນາະ ໄດ້ລອງໃຊ້ໄປແລ້ວສາມສີ່ເທື່ອ ຖືວ່າແບບບໍ່ຜິດຫວັງເລີຍ ຄືທີ່ຂະເຈົ້າເວົ້າແທ້ໆເນາະ ໂຕນີ້ ທີ່ໃຊ້ຢູ່ນີ້ແຫຼະ. ຂໍ້ເສຍມັນກໍຄືແບບວ່າລ້າງອອກຍາກແຄ່ນັ້ນເອງ. ອັນອື່ນມັນກໍປົກປິດຕິດທົນສົມຊື່ເພິ່ນອີ່ຫຼີ ລາຄາກໍຖືກເນາະ ຊື້ມາໃນລາຄາປະມານ 300 ກວ່າບາດ ໂຕນີ້ນະ ຖືວ່າດີເລີຍແຫຼະ. ພຽງແຕ່ວ່າມັນຫາຊື້ຍາກເນາະບ້ານເຮົາ ແຕ່ກໍມີເອົາມາຂາຍນຳ ເພາະວ່າຕົວເອງໃຊ້ດີ ກໍເລີຍສັ່ງມາຂາຍເພື່ອໝູ່ທີ່ຢາກໄດ້. ແລ້ວຕໍ່ມາກໍຈະເປັນຕົວນີ້ນັ້ນເອງ ຄື Maybelline New York ນະ ເປັນຂະໜາດນ້ອຍ Instant Age Rewind ທີ່ແບບວ່າໃຊ້ແລ້ວດີຕະຫຼອດການ ໃຊ້ແບບ ບໍ່ຢາກຈະເວົ້າເລີຍ ແບບມັນດີຫັ້ນນະ ເຊື່ອວ່າມັນດີເນາະ. ແຕ່ກໍເລີຍ pre-order ມາ ໂຕໃຫຍ່ຫັ້ນໃຊ້ໄປໝົດແລ້ວ ກະເລີຍມີການ pre-order ມາເປັນໄຊນ້ອຍ. ເລີບສຸດໆ ໂຕນີ້. ໂອເຄ ຕໍ່ມາກໍຈະເປັນສອງອັນນີ້ເນາະ LA Girl ເນາະ Pro Concealer HD High Definition ໄດ້ມາສອງສີເນາະ. ຄືເປັນ ຕົວນີ້ເປັນສີສະຫວ່າງ ແລະ ຕົວນີ້ເປັນສີຂຽວ ເພື່ອສີຂຽວມັນຈະລຶບຮອຍແດງໄດ້ດີເນາະ ໂດຍສະເພາະວ່າເປັນສິວສີແດງນະ ຫຼືວ່າແຖວແດງໆ ແຖວດັງຫຍັງຊີ້ ມັນກົບເກື່ອນໄດ້ດີ ກໍເລີຍຊື້ມາໄວ້ເນາະ. ລາຄາກໍບໍ່ແພງ ອັນໜຶ່ງ 200 ກວ່າບາດ ຕົວນີ້. ນີ້ອີກບັດນີ້ ເປັນລິບສະຕິກເນາະ ລິບສະຕິກກໍມີໄດ້ມາໃໝ່ແມ່ນສາມອັນ ໂອ້ ສີ່ ກັບຕົວນີ້ລິບມັນເນາະ ລິບມັນຕົວນີ້ Maybelline New York ກັນໃຊ້ດີ. ແລ້ວກໍເປັນລິບຕິ້ນເນາະ ຂອງ Etude House Etude House ສຳລັບແບບໃນມື້ທີ່ເຮົາແຕ່ງໜ້າເບົາໆ ເຮົາຢາກທາເປັນຕິ້ນຂ້າງໃນໃສໆ ອີ່ຫຍັງແບບນີ້ ກໍດີ. ແລ້ວຕໍ່ມາກໍຈະມີລິບສະຕິກຢູ່ສອງສີເນາະ ຄືທາໃນມື້ນີ້ເລີຍເປັນສີແດງຕົວນີ້ ຄືຍີ່ຫໍ້ນີ້ເປັນຂອງປະເທດໄທ ຊື່ແບບບຣານ່າ ເຊິ່ງມັນກະບໍ່ໄດ້ດັງຫຍັງດອກ ແຕ່ວ່າເຮົາໄປເຫັນຢູ່ໃນງານ ເຮົາກໍເລີຍຢາກຊື້ມາໃຊ້ລອງເບິ່ງຊື່ໆເນາະ. ຖືວ່າສີເພິ່ນກະໂອເຄງາມ ທາອອກມາໄດ້ງາມເນາະ ເປັນປະມານນີ້. ມັນຈະອອກເປັນສີແດງ ຄ່ອນຂ້າງເລືອດນົກໜ້ອຍໜຶ່ງ ແຕ່ວ່າຢູ່ໃນກ້ອງມັນຄ່ອນຂ້າງອອກແດງສົ້ມໜ້ອຍ. ອັນນີ້ກໍດີ ແຕ່ວ່າໃນລາຄາປະມານ 40 ກວ່າພັນກີບນີ້ແຫຼະ. ເວລາທາສີມັນງາມເນາະ ແຕ່ເວລາເຮົາແບບໄປກິນເຂົ້າ ແລ້ວໃຊ້ຊີວິດລະຫວ່າງວັນຫັ້ນນະ ມັນຄ່ອນຂ້າງໜຽວເດ້. ເວລາເຮົາເມັ້ມປາກຄືຈັ່ງຊີ້ ມັນກໍຈະຕິດອອກໄປຫັ້ນນະ ມັນຈະຫຼຸດ ມັນກະຄ່ອນຂ້າງທີ່ຈະແຫ້ງໜ້ອຍໜຶ່ງເນາະ ສຳລັບດິນສໍຂຽນຂອບປາກ ວ່າສີເພິ່ນຈະເປັນສີອອກໂອວັນຕິນອັນນີ້ເນາະ ເປັນສີທີ່ຢາກໄດ້ ຊື້ມາ ກະໄດ້ທາໄປແລ້ວເນາະ ກະໂອເຄຢູ່ ກະຄືວ່າຫັ້ນແຫຼະ ລິບສະຕິກລາຄາສ່ຳນີ້ເນາະ ມັນຈະມີຄວາມໜຽວໜຶບໆໜ້ອຍໜຶ່ງ ແຕ່ວ່າສີງາມ ກໍເລີຍຊື້ມາ ກະພໍລອດຢູ່ ສີນີ້ໂອເຄຢູ່ ທີ່ສຳຄັນລາຄາຖືກ 35 ພັນກີບເນາະ. ຕໍ່ມາຈະເປັນງານຄິ້ວ ຄິ້ວມາໄດ້ສອງຢ່າງເນາະ ຄືຂອງອາຄິຕາເນາະ ທີ່ກຳລັງໂດ່ງດັງໃນຂະນະນີ້ເນາະ ມັນເປັນ ມາໃນລາຄາຄ່ອນຂ້າງຈະສູງໜ້ອຍໜຶ່ງ ຊື້ມາໃນລາຄາ 400 ກວ່າບາດ ຕົວເນີ້ຍ ແມ່ນບໍ່ ຖ້າຈື່ບໍ່ຜິດເນາະ ຈະມາໃນຫຼອດແນວນີ້ ເປັນສີເນາະ ນ້ຳຕານກາງເນາະ Perfect Brown Waterproof ອັນນີ້ກໍໃຊ້ໄດ້ດີ ຕອນທີ່ຫຼິ້ນປີໃໝ່ກໍໄດ້ລອງໃຊ້ຢູ່ ຕົວນີ້ໂອເຄເລີຍແຫຼະ ເນື້ອມັນແບບຂຽນງ່າຍນະ ແຖມຕົວນີ້ມາໃຫ້ພ້ອມ ເຊິ່ງມັນສາມາດຂຽນໄດ້ແທ້ນະ ບໍ່ແມ່ນໄກ່ການະ ໂອເຄ ກໍສົມລາຄາເພິ່ນຢູ່ດອກ ແລະ ສິ່ງສຳຄັນໄດ້ຫຼາຍເນາະ ເກ່ຍງ່າຍ ສີດີນີ້ ມື້ນີ້ກໍທາມາຄືກັນ ແລະ ອີກອັນໜຶ່ງແມ່ນຕົວນີ້ ແມ່ນອີ່ຫຍັງເນາະ Aesop Professional Tear Force Eyebrow Pen ເປັນໃນຮູບແບບຂອງອັນນັ້ນ ເຮົາຢາກລອງໃຊ້ເບິ່ງ ກໍເລີຍຊື້ມາລອງ ເປັນໃນຮູບແບບອີ່ຫຍັງ 3D ເປັນເຈວຫັ້ນນະ ເຈວສັກຄິ້ວຫັ້ນນະ ແບບທາໄວ້ແລ້ວກະຖ້າມັນແຫ້ງແລ້ວຄ່ອຍລອກອອກຫັ້ນນະ. ອັນນີ້ໄດ້ລອງແລ້ວເນາະ ສີມັນຄ່ອນຂ້າງທີ່ຈະອ່ອນໄປຫັ້ນນະ ພໍລອກອອກແລ້ວຮູ້ສຶກວ່າມັນອ່ອນໄປ ເບິ່ງອາດຈະເຂັ້ມຢູ່ ແຕ່ວ່າອັນນັ້ນມາແລ້ວແບບ ຖ້າລອກອອກແລ້ວມັນບໍ່ງາມຫັ້ນນະ ປານໃດ. ແລ້ວກໍໄດ້ອີກອັນໜຶ່ງມາແມ່ນ ຫຍັງວະນີ້ ເທບຕິດຕາສອງຊັ້ນເນາະ. ຢາກບອກວ່າໂຕນີ້ເຫັນບລັອກເກີຕ່າງປະເທດເຂົາເຈົ້າໃຊ້ຫຼາຍ ໂດຍສະເພາະແມ່ນຄົນໄທເນາະ ເຂົາເຈົ້າໃຊ້ຂອງ Hello Eye Tape ເນາະ. ເຮົາໄດ້ແກະເອົາກ່ອງມັນອອກແລ້ວ ເຊິ່ງກ່ອງມັນໃຫຍ່ໂພດ. Hello Eye Tape ກໍຈະມາໃນກາວຫຼອດແບບນີ້ ແລ້ວກະແຜ່ນ ອັນນີ້ມີປະມານເຈັດແຜ່ນເນາະ ກະຕິດດີ ເພາະວ່າກາວມັນດີນັ້ນເອງ. ຕິດດີນະ ມື້ນີ້ກໍຕິດຢູ່ ແຕ່ຕິດເບື້ອງດຽວເນາະ ເພາະວ່າຕາບໍ່ທໍ່ກັນ ເບື້ອງນີ້ຊັ້ນຕາໃຫຍ່ ເບື້ອງນີ້ຊັ້ນຕານ້ອຍ ກໍເລີຍຕິດເບື້ອງນີ້. ໂອເຄ ກໍນຽນດີເນາະ. ມີອີກອັນໜຶ່ງມາ ເປັນຕົວນີ້ Beauty Blend ບໍ່ແມ່ນ Beauty Blender ແຕ່ຟອງນ້ຳສຳລັບລົງຮອງພື້ນເນາະ. ຢາກຈະບອກທຸກຄົນວ່າຖ້າຢາກຈະຊື້ເປັນຟອງນ້ຳທີ່ແບບວ່າມາລົງຮອງພື້ນຫັ້ນນະ ຂໍແນະນຳເລີຍວ່າໃຫ້ຊື້ຂອງ Cathy Doll ແລ້ວມັນເປັນຮູບແບບນ້ຳເຕົ້າແບບນີ້ນະ ແຂງອີ່ຫຼີ ເພາະວ່າເຄີຍໃຊ້ເນາະ. ຕົວນີ້ຄວາມນຸ້ມຂອງມັນເບິ່ງເດ້ ເກືອບຈະສ່ຳກັບ Beauty Blender ຂອງເອື້ອຍປານີທີ່ເຄີຍໃຊ້ນະ ເພາະຕົວນັ້ນມັນແບບໃຊ້ດົນແລ້ວມັນເຢິນຫຼາຍແລ້ວ ກໍເລີຍໄປຊື້ຕົວໃໝ່ມາເນາະ. ຕົວນີ້ກໍເປັນອັນທີສອງ ເພາະວ່າເຄີຍໃຊ້ອັນໜຶ່ງແລ້ວ ມັນນຸ້ມອີ່ຫຼີ ແລ້ວມັນກໍແບບແທບໜ້າໄດ້ດີຫັ້ນນະ ຄວາມຮູ້ສຶກມັນດີ ເພາະເວລາມັນນຸ້ມຫັ້ນນະ. ຕໍ່ມາເນາະ ກະຈະເປັນອີ່ຫຍັງລະ ແປ້ງເນາະ ເປັນແປ້ງອີກອັນໜຶ່ງ ເປັນເບີ 88 ເນາະ ເປັນແປ້ງດິນນ້ຳມັນທີ່ແບບວ່າ ເຫັນເຂົາເຈົ້າໃຊ້ຫຼາຍ ກະຢາກລອງມາໃຊ້ເບິ່ງເນາະ ມາໃນຮູບແບບແນວນີ້ ກະໃຊ້ດີບໍ່ ກະໜ້າຈະດີນະ ແຕ່ວ່າສ່ວນຕົວແລ້ວກະບໍ່ຄ່ອຍມັກປານໃດ ກະເລີຍບໍ່ຄ່ອຍໄດ້ຈັບມາໃຊ້ເນາະໂຕນີ້. ອີກອັນໜຶ່ງແມ່ນງານຕາເນາະ ຕານີ້ໄດ້ມາສອງອັນ ສອງພາເລັດແບບນີ້. ອັນນີ້ຂໍບອກວ່າເນາະ Run Boy Run ເປັນຂອງຍີ່ຫໍ້ Revolution ເນາະ Revolution ເຊິ່ງເປັນເມກອັບທີ່ເອີ້ນວ່າເປັນດຣັກສະຕໍຈາກຝັ່ງອັງກິດເນາະ ປະເທດອັງກິດ. ໜ້າຕາຂອງມັນຈະເປັນແນວນີ້ ພາເລັດນີ້ ແບບມີແຕ່ສີງາມເດ້ ງາມແລ້ວກະໃຊ້ດີຫັ້ນນະ. ຄືປະມູນມາໄດ້ໂຕນີ້ເນາະ ຄືຈາກເວັບເພຈຂາຍເຄື່ອງສຳອາງໜຶ່ງແຫຼະ ຈື່ບໍ່ໄດ້ເນາະ. ແບບດີໃຈທີ່ໄດ້ມາ ມີແຕ່ສີງາມໆເລີຍ ມີສີດ້ານຢູ່ ມີສີດ້ານເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກສີ ແລ້ວກະທາງເທິງກະຈະເປັນສີຊິມເມີຊະເກືອບໝົດເນາະ. ມີທັງສີ ທາງເທິງມີ ສອງ ສີ່ ຫົກ ແປດ 10 12 ທັງໝົດ 16 18 20 20 ສີ. ໂອ້ my god ມັນໄດ້ຫຼາຍແທ້ ແລ້ວກະສີກະງາມອີ່ຫຼີເນາະ. ທີ່ໃຊ້ຢູ່ມື້ນີ້ກະເປັນພາເລັດໂຕນີ້ເລີຍເນາະ. ງາມ ງາມ ງາມ. ດຽວສະວອດໃຫ້ເບິ່ງໜ້ອຍໜຶ່ງເນາະ ໂດຍສະເພາະສີຊິມເມີທີ່ມັກໃຊ້ນະ ສີທອງ ແລ້ວກະສີອອກສົ້ມເນາະ ແລ້ວກະສີຫຍັງອີກ ອອກມ່ວງ ໂອ້ ສີແຈ້ງເນາະໂຕນີ້ ສີແຈ້ງ ແລ້ວກະພິກເມັນດີແໜ້ນ ຕິດທົນ. ພູມໃຈທີ່ໄດ້ມາອີກອັນໜຶ່ງ. ໂອ້ ໂອ້ ປະມູນມາໃນລາຄາເທົ່າໃດ ດຽວກ່ອນ ຄິດກ່ອນ 570 ບາດ ປະມານນີ້ແຫຼະ. ລາຄາແທ້ເພິ່ນກະຈະຢູ່ທີ່ເທົ່າໃດ ຈະແພງກວ່ານັ້ນຫັ້ນແຫຼະເນາະ. ກະດີໃຈທີ່ໄດ້ມາ. ແລ້ວກະຍັງມີອັນພາເລັດນ້ອຍໂຕນີ້ເນາະ ກະຄັກຢູ່ ເປັນຂອງອັນນາ Catrice Deluxe Cosmetic Eyeshadow ເນາະ ເປັນແບບພົກພາ ມັນນ້ອຍເດ້ ແບບເຮົາຢາກໄປຫັ້ນໄປນີ້ຊີ້ ບໍ່ຢາກຖືເຄື່ອງສຳອາງໄປຫຼາຍ ກະເອົາໂຕນີ້ໃສ່ໃນກະເປົາເຄື່ອງສຳອາງນ້ອຍໆຂອງເຮົາໄປນຳ ກະໂອເຄ. ສີມັນດີເນາະ ສີດີ ລາຄາກະປະມານ 300 ບາດນີ້ແຫຼະ ໂຕນີ້ ຈື່ບໍ່ຜິດເນາະ. ແລ້ວກະມີອີກອັນໜຶ່ງທີ່ແບບ ໂອ້ຍ ເກືອບລືມເລີຍ ມື້ນີ້ໃຊ້ໂຕນີ້ນຳ ເປັນເນາະ Collection Contour Kit Highlighting and Sculpt ໂຕນີ້ເລີຍເນາະ ຈະເປັນຄອນທົວ ພາເລັດຄອນທົວກັບໄຮໄລ້ທີ່ມາຄູ່ກັນແບບນີ້. ສີຄອນທົວ ຢາກຈະບອກວ່າມັນກະເລີດອີກແລ້ວເນາະ ໃຊ້ຢູ່ມື້ນີ້ ຈະສະວອດໃຫ້ເບິ່ງ ເຫັນບໍ່? ມັນເປັນສີທີ່ນ້ຳຕານອອກເທົາເນາະ ບໍ່ແມ່ນນ້ຳຕານອອກແດງໂຕນີ້ ເພາະສະນັ້ນເຮົາຈະໃຊ້ງ່າຍໂຕນີ້ນະ. ແລ້ວກະສີໄຮໄລ້ຂອງເພິ່ນເດ້ ອັນນີ້ລະກັນ ບໍ່ຮູ້ຈະເຫັນບໍ່ເນາະ ເດ້ ມື້ນີ້ກະທາຢູ່ເລີຍ ເປັນແບບ ມັນກະຫຼິ້ນແສງໄດ້ດີ ແຕ່ບໍ່ແມ່ນແບບເກີນໄປ ຄືລິເກອີ່ຫຍັງເນາະ ແບບພໍດີນະ ກຳລັງດີເລີຍ. ໂຕນີ້ຂໍແນະນຳໂຕນີ້. ຕໍ່ມາມີຫຍັງອີກ? ມີອັນນີ້ວ່າ ທີ່ໄດ້ມາໃໝ່ ຂອງ Revlon ເນາະ ເປັນອາຍ ເຂົາເອີ້ນວ່າອາຍລາຍເນີເນາະ ໜ້າຈະເປັນອາຍລາຍເນີແຫຼະ ເພາະວ່າສີ ແລ້ວຂຽນອອກມາກະສີຊັດເຈນດີເນາະ ເປັນສີເຫຼືອງ ຈະເອົາມາໄວ້ຂຽນທັງຕາລຸ່ມ ບາງເທື່ອຈະມາເຮັດເປັນແບບສີພື້ນ ເພາະວ່າສີເຫຼືອງໂຕນີ້ມັນຊັດເຈນດີເນາະ. ແລ້ວມີຫຍັງອີກ? ໂອ້ຍ ຍັງມີອີກອັນໜຶ່ງທີ່ຕິດມາ ເປັນລິບມັນເນາະ ຂອງ Smashbox ເຊິ່ງຈິກມາຈາກໝູ່ນັ້ນເອງເນາະ ໃຊ້ເກືອບຈະໝົດແລ້ວ ມັນຫຼົງຕິດກະເປົາມາ ຮູ້ສຶກວ່າໃຊ້ດີເນາະ. ໂອເຄ ທັງໝົດກະມີເທົ່ານີ້ເນາະ ເຄື່ອງສຳອາງທີ່ຈະມາຣີວິວໃນມື້ນີ້ເນາະ ກະຖືວ່າສ້າງກິເລດໃຫ້ທຸກຄົນບໍ່ຫຼາຍກະໜ້ອຍເນາະ. ເອົາລະທຸກຄົນ ສຳລັບມື້ນີ້ຕ້ອງຂໍຕົວລາກັນໄປເທົ່ານີ້ກ່ອນ ເອົາໄວ້ເຈີກັນໃໝ່ຄລິບໜ້າ.